ຮັລໂຫຼ ຕອນນີ້ກະ ສະບາຍດີ ຕອນນີ້ຊິມາເຮັດວິດີໂອກ່ຽວກັບນັ່ງລົມກັນ ກໍຍັງບໍ່ຮູ້ຊິ ກໍບໍ່ຄ່ອຍອັນໃດ. ຕອນນີ້ກະຈະມາອັບເດດຊີວິດ ຫຼັງຈາກຢູ່ຍີ່ປຸ່ນຜ່ານມາປະມານ 9 10 11 12 1 2 ປະມານເກືອບໆຊິຮອດ 6 ເດືອນ ວ່າມາອັບເດດວ່າຊີວິດການເປັນຢູ່ເປັນຈັ່ງໃດ ເຮັດຫຍັງໄປແດ່ ອີ່ຫຍັງມີແບບດຳເນີນຊີວິດໄປແນວໃດແດ່ນະ ພາຍໃນໄລຍະເວລາ 6 ເດືອນທີ່ຜ່ານມາເນາະ ແບບເກີດເຫດການຫຍັງຂຶ້ນແດ່ກັບຊີວິດຂອງເຈົ້າຂອງ ກະຈະມາອັບເດດໃນວິດີໂອນີ້ໃຫ້ຟັງ. ໂອເຄ ກະ ໂອ້ຍ ຊິມາ ກ່ອນອື່ນໝົດກະເລີ່ມກັນເນາະ. ໃຜທີ່ຫາກະກົດເຂົ້າເບິ່ງວິດີໂອນີ້ ຫຼືວ່າຊັ້ນກະມາແນະນຳໂຕເອງກ່ອນເນາະ. ຄືຊື່ວ່າ ທິດພາໄຊ ສຸລິຍະ ຊື່ຫຼິ້ນຊື່ກອດ. ຕອນນີ້ອາຍຸ 20 ປີ ຈະ ກະມາຕອນນີ້ເນາະ ມາແລກປ່ຽນຢູ່ປະເທດຍີ່ປຸ່ນ ພາຍໃຕ້ທຶນຂອງເຈັດໂຊເນາະ. ເຈັດໂຊຄືລັດຖະບານຍີ່ປຸ່ນເນາະ ເພິ່ນ provider ທຶນໃຫ້ ມາໃນໂຄງການທີ່ມີຊື່ວ່າ Short Term Exchange Program in Science, Agriculture and Technology ຫຼືວ່າຊື່ຫຍໍ້ວ່າ STEP ເຊິ່ງມາຮຽນແລກປ່ຽນຢູ່ທີ່ມະຫາວິທະຍາໄລ Tokyo University of Agriculture and Technology ເຊິ່ງໂຕຂອງຂ້ອຍເອງກະມາໃນຖານະນັກຮຽນຂອງນັກສຶກສາກະເສດເນາະ ມາແລກປ່ຽນໃນຖານະນັກຮຽນກະເສດ ເຊິ່ງກະເຮົາຈະມາເລົ່າຕັ້ງແຕ່ຕົ້ນຄລິບເລີຍເນາະວ່າ ມາໄດ້ຈັ່ງໃດ ເລີ່ມເຮັດ ແລ້ວກໍໄດ້ທຶນ ຮູ້ຈັກທຶນໃນໃສ ມາຈັ່ງໃດ ແລ້ວກະເພື່ອຈັ່ງໃດດີ ເວົ້າບໍ່ຄ່ອຍອອກປານໃດ ມາເວົ້າຕັ້ງແຕ່ຈຸດເລີ່ມຕົ້ນເລີຍ ຄືເລີ່ມຈາກຂ້ອຍ ຕົວຂ້ອຍເອງເນາະ ຊິແທນຕົວເອງວ່າຂ້ອຍເນາະ ມັນຈັ່ງຮູ້ສຶກວ່າສະດວກສະໜິດກັນ ຮູ້ສຶກສະບາຍໃຈໃນການເວົ້າ. ໂອເຄ ຄືຕົວຂ້ອຍເອງເນາະ ສະໝັກທຶນຂອງ ມັນເປັນທຶນຂອງມະຫາວິທະຍາໄລ ເຊິ່ງນັກສຶກສາທີ່ຈະສະໝັກໄດ້ຕ້ອງເປັນນັກສຶກສາຂອງມະຫາວິທະຍາໄລແຫ່ງຊາດ ເຊິ່ງຈະຢູ່ໃນສາຂາ ຫຼືວ່າຄະນະໃດກໍໄດ້ ທີ່ມີຄວາມກ່ຽວຂ້ອງກັບກະສິກຳ ແບບ ຫຼືວ່າ engineering ເນາະ agriculture ແລ້ວກະສຽງລົດ ຄືທີ່ມີແບບຮຽນກ່ຽວຂ້ອງກັບ agriculture ແລ້ວກະ engineering ຫຼືວ່າ science ອື່ນໆກໍໄດ້ ທີ່ມີຄວາມກ່ຽວຂ້ອງ ແລ້ວກະທີ່ຫຍັງກໍມີຄວາມຮູ້ລະດັບທີ່ສາມາດສື່ສານພາສາອັງກິດໄດ້ໃນລະດັບດີ. ຄືບອກກ່ອນເລີຍວ່າໂຕນີ້ ໂຕເອງກະບໍ່ໄດ້ເກັ່ງພາສາອັງກິດຂະໜາດນັ້ນ ຄືລາວຢູ່ໃນລະດັບແບບປານກາງຫັ້ນນະ. ຕອນເຮົາໄປສະໝັກກະບໍ່ໄດ້ລຸ້ນດອກ ກະບໍ່ໄດ້ມີຫວັງຂະໜາດນັ້ນດອກ ແຕ່ເຮົາກະເຮັດໃຫ້ເຕັມທີ່ຫັ້ນນະ. ກະພໍດີວ່າບັງເອີນວ່າເປັນນັກສຶກສາກະເສດ ແລ້ວກະແບບປີທີ່ຜ່ານມານະ ທີ່ແບບລຸ້ນເອື້ອຍລຸ້ນອ້າຍທີ່ແບບເຄີຍໄປໂຄງການນີ້ມາກ່ອນ ສ່ວນຫຼາຍເຂົາບໍ່ໄດ້ຢູ່ໃນ ວ່າຈັ່ງໃດເນາະ ບໍ່ໄດ້ຮຽນກ່ຽວຂ້ອງກັບສາຂາກະເສດໂດຍຕົງ ທີ່ແບບເປັນນັກສຶກສາທີ່ມາຈາກຄະນະກະເສດຫັ້ນນະ. ເລີຍອັນໂຕຂ້ອຍເອງທີ່ແບບເຮົາເປັນນັກສຶກສາກະເສດເນາະ ແບບກະອາດຊິແບບໄດ້ prioritize ກ່ອນໝູ່ ທີ່ບອກກະບໍ່ແນ່ໃຈຫັ້ນນະ ເພາະວ່າກະບໍ່ຄິດວ່າຕົວເອງຊິຜ່ານ ຕອນແລກໆ ຕອນທີ່ສະໝັກໄປ ແຕ່ວ່າຕອນສົ່ງສຽງຮອບສຳພາດຮອບແລກ ກະພະຍາຍາມເຮັດໃຫ້ເຕັມທີ່ ແບບຕອບຄຳຖາມ ພະຍາຍາມແບບ encourage ຕົວເອງຫັ້ນນະ ແບບໄປຢູ່ທາງໜ້າ ພະຍາຍາມແບບວ່າ ໂອ້ ອາຈານ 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 ແບບພະຍາຍາມຕອບຄຳຖາມ ສະແດງແບບໂຊເຂົ້າໄວ້ ວ່າ show off ເຂົ້າໄວ້ ເພື່ອໃຫ້ອາຈານເພິ່ນຈື່ຊື່ເຮົາໄດ້. ແລ້ວບາດນີ້ກະໄດ້ຜ່ານເຂົ້າຮອບສອງ ຮອບສອງເປັນຮອບສຳພາດແບບຕົວຕໍ່ຕົວ ຄືເພິ່ນຈະສຳພາດ ອັນນີ້ກະບໍ່ແນ່ໃຈ ແບບບໍ່ຈື່ເລີຍນະວ່າຄຳຖາມປະມານໃດ ແຕ່ວ່າເພິ່ນຈະສຳພາດວ່າ ເປັນຫຍັງຄືສົນໃຈຢາກສຶກສາ ຢາກຈະສະໝັກທຶນນີ້ ແລ້ວກະຮູ້ຈັກທຶນນີ້ໄດ້ແນວໃດ ແບບເວົ້າກ່ຽວກັບຕົວເອງ ເພິ່ນກະຊິຖາມກ່ຽວກັບຕົວເອງ ຮຽນພາສາອັງກິດມາຈັກປີແລ້ວ ມີຄວາມຊ່ຽວຊານແບບໃຊ້ພາສາອັງກິດໄດ້ສ່ຳໃດ ຮຽນຢູ່ໃສ ຮຽນແບບໃດ ໂອ້ຍ ກ້ອງຕົກ ເອີຍ ໂອເຄ ເອົາໃໝ່ ເອີຍ ໂອເຄ ວ່າໃຊ້ພາສາໃນລະດັບໃດ ເພິ່ນກໍບໍ່ໄດ້ require ວ່າ ຕ້ອງເກັ່ງພາສາຂະໜາດນັ້ນ ແບບເອົາພໍສ່ຳວ່າສາມາດສື່ສານໄດ້ໃນລະດັບດີຫັ້ນນະ. ເພາະວ່າເອົາທີ່ຈິງ ຖ້າມາຮອດຍີ່ປຸ່ນ ພາສາອັງກິດ ຖາມວ່າສຳຄັນບໍ່ ກໍສຳຄັນ ແຕ່ວ່າບໍ່ໄດ້ເຖິງວ່າສຳຄັນຂະໜາດນັ້ນ ແຄ່ເອົາພໍຊິແບບລະດັບວ່າເອົາຕົວລອດໄດ້ຫັ້ນນະ ແບບສື່ສານເຂົ້າໃຈ ສື່ສານຮູ້ເລື່ອງ ຮຽນໜັງສືແລ້ວຮູ້ເລື່ອງ ເພາະວ່າທ້າຍທີ່ສຸດເຮົາກໍຕ້ອງມາຮຽນພາສາຍີ່ປຸ່ນຢູ່ດີ ເຊິ່ງຢາກຈະບອກວ່າພາສາຍີ່ປຸ່ນຍາກ ຍາກອີ່ຫຼີ. ອັນນີ້ອາດຈະແບບເປັນຄວາມບໍ່ຕັ້ງໃຈແດ່ມັ້ງ ຄືແບບ ອັນນີ້ກໍພະຍາຍາມແລ້ວນະ ແບບຮຽນມາ 6 ເດືອນແຫຼະ ພາສາຍີ່ປຸ່ນຍັງແບບໄດ້ແຕ່ こんにちは 皆さんこんにちは 私は ແລ້ວກໍແນະນຳຊື່ຕົວເອງ ປະເທດທີ່ຕົວເອງມາ ຮຽນຢູ່ໃສ ເທົ່ານັ້ນ. ຖາມວ່າໄດ້ໃຊ້ໃນຊີວິດປະຈຳວັນບໍ່ ແບບແທບຈະບໍ່ມີໂອກາດໄດ້ໃຊ້ເລີຍ ພາສາຍີ່ປຸ່ນ. ແຕ່ວ່າກໍຄັກດີເດ້ ແບບວ່າ ກໍມາຮຽນກໍຄັກດີຫັ້ນນະ ແຕ່ວ່າຖອດໄປກ່ອນ ນອກເລື່ອງລະ. ຫຼັງຈາກທີ່ສຳພາດຜ່ານເນາະ ເພິ່ນກໍຖ້າ ເພິ່ນກໍຈະຄັດອີກຮອບສຸດທ້າຍ ໃຫ້ຈະເປັນເຫຼືອແບບ final list ຫັ້ນນະ ທີ່ຈະໄປໃຫ້ທາງມະຫາວິທະຍາໄລທາງໂຕກຽວນະ ທາງຍີ່ປຸ່ນນະ ເພິ່ນຈະເລືອກອີກເທື່ອໜຶ່ງວ່າເພິ່ນຈະໃຫ້ທຶນນີ້ຈັກຄົນ. ເຊິ່ງຮອບທີ່ຈະເປັນ final list ແມ່ນມີສາມຄົນເນາະ ເຮົາກໍໄດ້ເປັນໜຶ່ງໃນສາມ ເຊິ່ງເພິ່ນກະຈະເອົາແບບຟອມມາໃຫ້ເຮົາ ເຊິ່ງຈະໃຫ້ເຮົາຂຽນກ່ຽວກັບ ມັນຊິມີຂຽນ essay ຢູ່ສອງບົດບໍ ກ່ຽວກັບ summarize about your field ໂອ້ຍ ບໍ່ມີຂາຕັ້ງກ້ອງເນາະ ເອົາເສື້ອຕົວເອງຕັ້ງ ມັນກໍເລີຍ ຄືມັນຈະໃຫ້ຂຽນກ່ຽວກັບ prioritize your faculty ແລ້ວກະ what is you want to involve in Japanese. So ໂອເຄ ມັນບັງ ເຮົາກໍລອງຂຽນໄປເນາະ ເຊິ່ງເຮົາກໍເປັນນັກສຶກສາສັດແພດ ເຖິງມັນກໍບໍ່ໄດ້ກ່ຽວກັບກະສິກຳແບບ exactly ກະສິກຳຫັ້ນນະ ແຕ່ເຮົາກໍພະຍາຍາມຂຽນໃຫ້ມັນກ່ຽວຂ້ອງຫັ້ນນະ ພາຍໃນແບບ ຢູ່ໃນພາຍໃຕ້ຄວາມສົນໃຈຂອງເຮົາ ແບບທີ່ເຮົາສາມາດ handle ໄດ້ວ່າ ບັດເຮົາມາແລ້ວເຮົາຢາກເຮັດຫຍັງອັນນີ້ນະ ເຊິ່ງເຮົາກໍໄດ້ຜ່ານ ຜົນຕອນທີ່ແບບ ຄວາມຮູ້ສຶກທີ່ແບບຕອນປະກາດຜົນຄືແບບ ໂຄດແບບດີໃຈ ແບບອອກມາກຣີດເລີຍ ແບບ ເພາະວ່າເພິ່ນສົ່ງອີເມວມາບອກວ່າ congratulations, you are declared to have a study in Tokyo for 1 year. ເພິ່ນກໍສົ່ງອີເມວມາ ເພິ່ນກໍໃຫ້ເຮົາກຽມເອກະສານນັ້ນນີ້ ຄືແບບຄວາມຮູ້ສຶກແລກຕອນນັ້ນ yeah yeah ທີ່ແບບຜ່ານ ເພາະວ່າອັນນີ້ກໍບໍ່ເຄີຍໄປແລກປ່ຽນຢູ່ໃສມາກ່ອນ ບໍ່ເຄີຍເລີຍ ຄືແບບ ແລ້ວກໍປະເທດຍີ່ປຸ່ນກໍເປັນປະເທດທີ່ແບບມີຄວາມໃຝ່ຝັນວ່າ ສັກມື້ໜຶ່ງ ແບບສັກຄັ້ງໜຶ່ງໃນຊີວິດກໍຢາກມາໃຫ້ໄດ້ຫັ້ນນະ. ອັນນີ້ກໍສະໝັກຫຼາຍໆທຶນແຫຼະ ທີ່ແບບ ທີ່ເຂົາ provide ກ່ຽວກັບ ໃຫ້ກັບການມາປະເທດຍີ່ປຸ່ນຫັ້ນນະ ເພາະວ່າອັນນີ້ ໂຕນີ້ ໂຕຂ້ອຍເອງກໍແບບມີຄວາມມັກໃນປະເທດຍີ່ປຸ່ນຢູ່ ຖ້າທຽບ ຄືແບບ ຖາມວ່າ ຖ້າຄືທຽບກັບ ຄືສະໄໝກ່ອນແບບຢາກມາເລັວ ກໍອາດຈະບໍ່ເຖິງຂະໜາດນັ້ນ ແຕ່ວ່າກໍດີນະ ທີ່ແບບມີໂອກາດໄດ້ມາຫັ້ນນະ ເພາະມັນກໍເປັນປະສົບການ. ແຕ່ວ່າດຽວຈັ່ງເວົ້າຕໍ່ ດຽວອາດຈະມີຄລິບແຍກກ່ຽວກັບເວົ້າປະສົບການການມາຍີ່ປຸ່ນ ແຕ່ວ່າຄລິບນີ້ຂໍເວົ້າເລື່ອງກ່ຽວກັບ ນັ້ນແຫຼະ ອັນນີ້ກໍເກີນມາດົນເຕີບແລ້ວ ກໍຍັງບໍ່ໄດ້ເຂົ້າເລື່ອງຈັກເທື່ອ. ຄືຫຼັງຈາກທີ່ເຮົາ ອັນນັ້ນເນາະ ເຮັດເອກະສານເດີນເລື່ອງທຸກຢ່າງຮຽບຮ້ອຍແລ້ວ ກໍພໍມາບັດນີ້ ມື້ມາຍີ່ປຸ່ນກໍຄືຕ້ອງເດີນທາງຄົນດຽວ. ຕອນແລກວ່າຊິມີໝູ່ມານຳ ແຕ່ໝູ່ອີກຄົນໜຶ່ງກໍແບບ ຈະຈັ່ງໃດ ໄດ້ທຶນອີກຄົນລະ ເຈົ້າຂອງໃຫ້ຄົນລະທຶນຫັ້ນນະ ກໍເລີຍແບບໄດ້ມາຄົນລະຖ້ຽວ ບໍ່ໄດ້ມາຖ້ຽວຍົນດຽວກັນ. ໄອ້ເຮົາກະບໍ່ເຄີຍຂຶ້ນຍົນມາກ່ອນ ກະເດີ ດ້ວຍຄວາມເດີ ກະເກືອບແບບ ກະເກືອບຫຼົງຫັ້ນນະ ໄປທຣານສິດເຄື່ອງຢູ່ຫວຽດນາມ ກະໄຄແຕ່ວ່າແບບ ຕັ້ງສະຕິ ໂອເຄ ກູຕ້ອງຍ່າງຕາມຄົນ ກູຕ້ອງຍ່າງຕາມຄົນ. ຖ້າສົມມຸດວ່າໃຜຢາກເບິ່ງຄລິບຕອນນັ້ນນີ້ ກໍໄປ ກະມີຢູ່ໃນຊ່ອງເນາະ ສາມາດໄປເລື່ອນຫາໄດ້ ແບບຫຍັງກໍປະສົບການຂຶ້ນຍົນຄັ້ງແລກ. ຄືຫຼາຍໆຄລິບກະອາດຈະມີແບບຄັ້ງແລກ ເພາະວ່າມັນກະຄັ້ງແລກອີ່ຫຼີຫັ້ນນະ ທີ່ເຮົາແບບມາຍີ່ປຸ່ນ ຫຼືວ່າແບບອອກນອກປະເທດລາວອີ່ຫຼີຫັ້ນນະ ທີ່ເປັນ exactly ແບບ ອອກນອກປະເທດ ບໍ່ແມ່ນໄປໄທ ໂອເຄ. ແລ້ວຫຼັງຈາກທີ່ເຮົາມາຮອດເນາະ ກະໃຊ້ຊີວິດປົກກະຕິ ກະປັບຕົວຫັ້ນແຫຼະ ກະມີ culture shock ນິດໜຶ່ງ ຖ້າຈະຈັ່ງໃດວະ ຖາມວ່າ culture shock ບໍ່ ກໍບໍ່ຄ່ອຍປານໃດຫັ້ນນະ ກໍບໍ່ໄດ້ແບບ exactly ວ່າ ໂອ້ຍ ກູຮັບບໍ່ໄດ້ ແບບວ່າ ໂອ້ ກູຢູ່ບໍ່ໄດ້ ກູເຮັດມັນບໍ່ໄດ້ ແຕ່ແບບ ເອົາອີ່ຫຼີ ຄືເຮົາກໍຕຽມໃຈມາລະດັບໜຶ່ງແລ້ວນະ ວ່າມັນບໍ່ຄືກັບປະເທດລາວ ແລ້ວມັນກໍ ເຮົາກໍພະຍາຍາມສຶກສາຫາຄວາມຮູ້ວ່າເປັນຈັ່ງໃດ ເຂົາກໍໄປເປີດຄລິບວິດີໂອແບບເບິ່ງປະສົບການຂອງຄົນທີ່ເຂົາເຄີຍມາມາກ່ອນຫັ້ນນະ ແລ້ວກໍຖາມພວກລຸ້ນເອື້ອຍລຸ້ນອ້າຍ ແບບໂຊກດີນະທີ່ແບບມີຄົນຮູ້ຈັກມາຍີ່ປຸ່ນກ່ອນຫັ້ນນະ ທີ່ແບບເຂົາມາຮຽນຍີ່ປຸ່ນ ກໍຖາມເລື່ອງເປັນຈັ່ງໃດ ໃຊ້ຊີວິດຈັ່ງໃດ ຈັ່ງໃດ ຈັ່ງໃດ ເຮົາກໍຕຽມຂໍ້ມູນມາພ້ອມ ກໍຖືວ່າຜ່ານໄປ ຢູ່ໄດ້ປະມານເດືອນໜຶ່ງ ກໍມີເຫດການໃຫ້ຕື່ນເຕັ້ນຕົກໃຈ ຄືເກີດມີພາຍຸ ພາຍຸແບບໄຕ້ຟູນຫັ້ນນະ ພັດເຂົ້າມາໃສ່ປະເທດຍີ່ປຸ່ນ ເຊິ່ງເປັນພາຍຸທີ່ຖືກບັນທຶກວ່າເປັນພາຍຸທີ່ໃຫຍ່ທີ່ສຸດໃນປະຫວັດສາດ ເຊິ່ງກໍຄືເຮົາມາຢູ່ຍີ່ປຸ່ນເກືອບໆເດືອນ ພາຍຸທີ່ໃຫຍ່ທີ່ສຸດໃນປະຫວັດສາດເຂົາພັດໃສ່ຍີ່ປຸ່ນ. ນະ ໂມເມັນນັ້ນຄືແບບ ໂອເຄ ເປັນການຕ້ອນຮັບທີ່ດີຫຼາຍ. ອັນນີ້ກໍແບບພະຍາຍາມບໍ່ແພນິກຫັ້ນນະ ພະຍາຍາມແບບ ໂອເຄ ຕັ້ງສະຕິ ມຶງ ມັນຕ້ອງມີແບບ ມັນຕ້ອງປອດໄພຫັ້ນນະ ແບບຄ້າຍໆວ່າ ເພາະວ່າອັນນີ້ເນາະ ພໍ່ແມ່ກໍເປັນຫ່ວງຫັ້ນນະ ເພິ່ນກໍບອກວ່າ ແບບເພິ່ນເຫັນຂ່າວໃນທີວີ ແບບໃນໂທລະທັດເນາະ ວ່າມັນເກີດນັ້ນຈັ່ງນີ້ ແບບຫຼາຍຄົນກໍສົ່ງຂໍ້ຄວາມມາຫາວ່າ ເປັນຈັ່ງໃດ ຈັ່ງຊີ້ຫັ້ນນະ. ເຊິ່ງຫຼັງຈາກທີ່ພາຍຸມັນຜ່ານໄປອີ່ຫຼີຫັ້ນນະ ຄືແບບ ມັນກໍບໍ່ໄດ້ເກີດຂະໜາດນັ້ນ ແບບໂຊກດີມັ້ງທີ່ແບບເມືອງທີ່ເຮົາຢູ່ມັນໄກຈາກອັນນັ້ນ ໄກຈາກແມ່ນ້ຳ ໄກຈາກທະເລ ໄກຈາກແບບ ມັນແຄ່ມີແຕ່ລົມຊື່ໆນະ ລົມພັດຊື່ໆ. ເພິ່ນແຄ່ໃຫ້ລະວັງວ່າ ເຮົາ ຫຍັງກໍ ເຂດທີ່ເຮົາຢູ່ມັນບໍ່ໄດ້ຖືກແຈ້ງເຕືອນວ່າຕ້ອງອົບພະຍົບຫັ້ນນະ ກໍເລີຍວ່າໂຊກດີໄປ. ມີແຕ່ວ່າແບບພະຍາຍາມອັດເຮືອນ ລັອກເຮືອນໃຫ້ແໜ້ນ ຢູ່ແບບພະຍາຍາມຢ່າອອກໄປໃສຫັ້ນນະ ກໍມີແຕ່ເທົ່ານັ້ນ. ແຕ່ວ່າພໍ່ແມ່ເພິ່ນກໍເປັນຫ່ວງຫັ້ນນະ ເພາະເພິ່ນເຫັນຂ່າວໃນໂທລະທັດເນາະ ແບບ ໂອ້ ມັນເກີດຢູ່ຈິບະ ແມ່ນບໍ່ ແບບໄຟຟ້າ ລົດໄຟຟ້ານັ້ນນີ້ ລົດໄຟດັບ ລົດໄຟຂາດ ຫຍັງບໍ່ມີ ບໍ່ມີໄຟຟ້າໃຊ້ ບໍ່ມີນ້ຳກິນ. ຕອນທີ່ເຮົາໄດ້ຂ່າວທຳອິດ ເຮົາກໍແບບ ເຮົາກໍໂອເວີແອັກຢູ່ນະ ເຮົາກໍໄປຕຽມຊື້ເຄື່ອງຕຸນຂອງ ທີ່ແບບ ເອົາອີ່ຫຼີ ຄືແບບແທບຈະບໍ່ໄດ້ໃຊ້ເລີຍເວີຍ. ນ້ຳຊາທີ່ຊື້ມາຕອນນັ້ນນະ ກໍຍັງຢູ່ໃນຫ້ອງນະ ທີ່ແບບຍັງບໍ່ໄດ້ກິນເລີຍ ແບບຊື້ມາຕຸກ 2 ລິດ 3 ຕຸກ ແບບຄິດວ່າຊິບໍ່ມີນ້ຳໃຊ້ຫັ້ນນະ ນ້ຳຊິບໍ່ມາ. ໂອ້ຍ ເອົາອີ່ຫຼີ ໄຟຢູ່ຄືເກົ່າ ໄຟປົກກະຕິ ນ້ຳປົກກະຕິ ແບບໂອເວີໄປເອງຫັ້ນນະ. ແຕ່ວ່າກໍຄືພາດ ເຮົາບໍ່ເຄີຍຫັ້ນນະ ເຮົາບໍ່ເຄີຍມີປະສົບການແບບນີ້ມາກ່ອນເນາະ ເຮົາກໍເລີຍ ໂອ້ ໂອເວີແອັກໄປໜ້ອຍໜຶ່ງ. ແລ້ວຫຼັງຈາກນັ້ນກໍຜ່ານໄປ ໃຊ້ຊີວິດຜ່ານໄປ ຮຽນໜັງສື ແລ້ວກະເລື່ອງພໍດີປະມານເດືອນ 12 ຖ້າສົມມຸດວ່າໃຜຕາມເຟສບຸກອັນນີ້ເນາະ ກໍຊິຮູ້ວ່າ ອັນນີ້ເຂົ້າໂຮງໝໍ ຄືມາຍີ່ປຸ່ນໄດ້ເກືອບວ່າທຸກລົດຊາດຂອງການມາຢູ່ຍີ່ປຸ່ນ ພາຍຸ, ແຜ່ນດິນໄຫວ, ມາເລື່ອງທີສາມ ເຂົ້າໂຮງໝໍ. ຄືເທົ້າຄວາມກ່ອນວ່າ ຕັ້ງແຕ່ເກີດມາ ເຂົ້າໂຮງໝໍແບບນັບເທື່ອໄດ້ ເຂົ້າໂຮງໝໍລ່າສຸດແມ່ນແຂນຫັກ ແຂນຫັກຕອນອະນຸບານ 1 ບໍ ບໍ່ແມ່ນ ອະນຸບານ 3 ຊິຂຶ້ນ ປ.1 ແຂນຫັກ. ນັ້ນຄືປະສົບການການເຂົ້າໂຮງໝໍຄັ້ງແລກ ແລະ ເກືອບວ່າຄັ້ງດຽວໃນຊີວິດທີ່ແບບເຂົ້າໄປນອນໂຮງໝໍອີ່ຫຼີຫັ້ນນະ ແບບໄປແອດມິດໂຮງໝໍ. ຫຼັງຈາກນັ້ນກໍຄືບໍ່ເລີຍ ແທບຈະບໍ່ເຄີຍກວດສຸຂະພາບ ບໍ່ເຄີຍອີ່ຫຍັງທັງນັ້ນ ເຊິ່ງ ໂນ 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 ເປັນສິ່ງທີ່ບໍ່ດີ. ທຸກຄົນຄວນຈະພະຍາຍາມໄປກວດສຸຂະພາບໃຫ້ໄດ້ ຢ່າງໜ້ອຍປີລະຄັ້ງກໍໄດ້ນະ ແບບໃຫ້ຮູ້ວ່າເກີດຫຍັງຂຶ້ນ. ແຕ່ວ່າອັນນີ້ບໍ່ເຄີຍອີ່ຫຍັງເລີຍກ່ຽວກັບສຸຂະພາບ ບໍ່ເຄີຍໄປໂຮງໝໍ. ແລ້ວເລື່ອງກໍມາເກີດຂຶ້ນທີ່ປະເທດຍີ່ປຸ່ນ. ເຮົາເປັນໄສ້ຕິ່ງ ໄສ້ຕິ່ງອັກເສບ ໄສ້ຕິ່ງແຕກຫັ້ນນະ ແຕ່ວ່າຍັງເກືອບອາການໂຄມ່າແລ້ວ. ຖ້າຊ້າອີກໜ້ອຍໜຶ່ງກໍຄືໄສ້ຕິ່ງແຕກ ອາດຈະມອງເທ່ງໄປເລີຍ ແຕ່ວ່າກໍເກືອບ. ພໍດີ ໂອເຄ ໂອເຄ ມັນອາດຈະດີກວ່າມີເງົາ. ຄືເຮົາກໍມາເນາະ ມາໂຮງໝໍ ແລ້ວກະບໍ່ຮູ້ວ່າເປັນຫຍັງ ຕອນແລກຄິດວ່າເປັນແບບໜິ້ວບໍ ແມ່ງມັນເຈັບແບບເຈັບລຸ່ມໆຫັ້ນນະ ເຈັບທາງລຸ່ມທ້ອງ ແລ້ວ ໂອ້ ທໍລະມານ ແບບນອນກໍບໍ່ໄດ້. ຕອນແລກຄິດວ່າເປັນກະເພາະກ່ອນ ເພາະວ່ານອນຕື່ນມາຕອນເຊົ້າຂອງວັນສຸກເນາະ ຕອນເຊົ້າຂອງວັນເສົາ ມີໄປຊ້ອມແບບແຂ່ງຂັນອີ່ຫຍັງສັກຢ່າງເນີ້ຍ ກະເຈັບທ້ອງ ໂອ້ ເຈັບທ້ອງ ຄິດວ່າເປັນກະເພາະ ແບບເພາະວ່າບໍ່ໄດ້ກິນເຂົ້າເດ້ ຕອນແລງນະ ມື້ນັ້ນບໍ່ໄດ້ກິນເຂົ້າເນາະ ກໍເລີຍ ໂອ້ ຄົງຊິເຈັບທ້ອງມັ້ງ ກໍລຸກມາກິນຢາດີກະເພາະ ກໍບໍ່ເຊົາ ຢູ່ຮອດຕະຫຼອດມື້ວັນເສົາ ກໍແບບ ໂອເຄ ບໍ່ໄດ້ໄປ ວັນເສົານີ້ຄືບໍ່ໄດ້ໄປໃສ ນອນຢູ່ເຮືອນ ເຈັບແບບເຈັບແຮງອີ່ຫຼີ ແລ້ວກໍມັນກໍບວກກັບອາການຖອກທ້ອງຫັ້ນນະ ຖອກທ້ອງ ເຮົາກໍເລີຍ ໂອເຄ ກູຄົງຊິຖອກທ້ອງແລ້ວມັ້ງ ຍ້ອນໄປກິນອາຫານເປັນພິດ ຕອນນີ້ຄິດວ່າອາຫານເປັນພິດ ກໍປ່ອຍໄປ ມັນກໍບັນເທົາລົງຫັ້ນນະ. ພໍດີວັນທິດເຮົາກໍໄປ ມັນມີອີ່ຫຍັງກໍ ມີແຂ່ງ Hult Prize ມື້ວັນທິດ ເຮົາກໍແຂ່ງໝົດມື້ ບໍ່ໄດ້ກິນຫຍັງເລີຍ ກໍຄິດວ່າ ໂອເຄ ຄົງຊິບໍ່ເປັນຫຍັງແລ້ວມັ້ງ ສະບາຍໆ. ຜ່ານໄປປຸບ ມື້ນັ້ນມາຮອດວັນຈັນ ບໍ່ໄຫວ ເຈັບແຮງ ແບບເຈັບແບບບິດລະ ກິນຢາກໍບໍ່ເຊົາ ເຮັດຫຍັງກໍບໍ່ໄດ້. ໂອເຄ ຕັດສິນໃຈໄປຫາອາຈານ. ແທ້ທີ່ຈິງຄວນໄປຫາອາຈານຕັ້ງແຕ່ຕົ້ນໄດ້ແລ້ວນະ ແບບບໍ່ຄວນຈະທົນມາຮອດຂະໜາດນີ້ນະ ໃຫ້ອາຈານເພິ່ນພາໄປຫາທ່ານໝໍຕັ້ງແຕ່ຕົ້ນ. ກໍໄດ້ໄປກວດຢູ່ຄລີນິກຂອງໂຮງຮຽນກ່ອນເນາະ ເພາະວ່າຄືລະບົບການເຂົ້າໂຮງໝໍຢູ່ຍີ່ປຸ່ນຄືແບບຄ່ອນຂ້າງຈະຍາກແດ່ໜ້ອຍໜຶ່ງຫັ້ນນະ ມັນຊິວ່າຈັ່ງໃດ ເຮົາບໍ່ສາມາດ walk in ເຂົ້າໄປໄດ້ເລີຍວ່າ ຂ້ອຍບໍ່ສະບາຍຕອນນີ້ ຂ້ອຍຢາກກວດ ຄືເຮົາຕ້ອງ ຖ້າສົມມຸດຈະເຂົ້າໂຮງໝໍ ຈະຕ້ອງມີຈົດໝາຍເຊີນ ແບບບໍ່ຊັ້ນກໍມີ reservation ມາກ່ອນວ່າ ຂ້ອຍຈະມາກວດອັນນີ້ເດີ ຂ້ອຍເປັນອັນນີ້ມາກ່ອນ ແບບຕ້ອງແຈ້ງລ່ວງໜ້ານະວ່າຈຶ່ງຈະສາມາດໄດ້. ຄືຖ້າສົມມຸດທາງດຽວທີ່ຈະສາມາດເຂົ້າໂຮງໝໍແບບສຸກເສີນໄດ້ ຄືຕ້ອງເປັນ emergency ແບບຂຶ້ນລົດໂຮງໝໍມາ ບຶ້ງໆໆໆ ຂຶ້ນລົດໂຮງໝໍມາ ແບບໂທເອີ້ນລົດພະຍາບານ ແລ້ວກໍຂຶ້ນລົດຂີ່ໄປໂຮງໝໍ ເຂົາຈັ່ງຮັບແບບສຸກເສີນ. ແຕ່ແບບຍ່າງເຂົ້າໄປ ຍ່າງເຂົ້າໂຮງໝໍ ແບບ ຂ້ອຍມາກວດນີ້ ບໍ່ມີທາງ ແຮງເຈົ້າເວົ້າພາສາອັງກິດບໍ່ໄດ້ ແຮງເຈົ້າເວົ້າພາສາຍີ່ປຸ່ນບໍ່ໄດ້ ເຂົາແຮງບໍ່ຄ່ອຍແບບ ບາງໂຮງໝໍແບບ ຄືເມືອງທີ່ມາຢູ່ເນາະ ມັນອອກປະມານແບບ ມັນອອກມາຢູ່ຊານເມືອງຫັ້ນນະ ໄກຈາກໂຕກຽວປະມານເກືອບໆຊົ່ວໂມງ. ມັນກໍເປັນຄ່ອນຂ້າງແບບເປັນເມືອງທີ່ອອກຢູ່ຊານ ຊານເມືອງແດ່ຫັ້ນນະ ເຊິ່ງແບບຄົນສ່ວນໜ້ອຍທີ່ຈະເວົ້າພາສາອັງກິດກັນ ສ່ວນຫຼາຍເຂົາກໍເວົ້າພາສາຍີ່ປຸ່ນ. ເຊິ່ງນັ້ນແຫຼະ ອັນນີ້ກໍພໍດີອາຈານເພິ່ນກໍພາໄປຫາໝໍຢູ່ຄລີນິກຂອງໂຮງຮຽນເນາະ ຂອງມະຫາໄລຫັ້ນນະ ເພິ່ນກໍກວດເບິ່ງ ເພິ່ນວ່າ ໂອ້ ໂອເຄ ອາການບໍ່ດີ ມັນອາດຊິເປັນແບບອາການທີ່ແບບ ອີ່ຫຍັງເກາະ ເພິ່ນກໍບໍ່ຮູ້ຫັ້ນນະວ່າມັນເປັນຫຍັງ ເພາະວ່າອາການແບບ symptom ທີ່ເຮົາບອກເພິ່ນໄປກໍມັນຄ່ອນຂ້າງຈະອັນຕະລາຍນະ ເພິ່ນກໍເລີຍບໍ່ກ້າຟັນທົງ ເພິ່ນໃຫ້ໄປກວດຢູ່ໂຮງໝໍໃຫຍ່ ກໍໄປ ກໍນັ້ນແຫຼະ ຖ້າປະມານ 4 ຊົ່ວໂມງບໍ ຈັ່ງຊິໄດ້ກວດ ກໍກວດເລືອດ ເຮົາກໍຢ້ານເຂັມ ປະເດັນຄືເຮົາຢ້ານເຂັມ ເລີຍແບບຕ້ອງໃສ່ສະໂລມ ພີກຄືຕັ້ງແຕ່ເກີດມາຍັງບໍ່ເຄີຍໃສ່ສະໂລມມາກ່ອນ ບໍ່ເຄີຍເລີຍ ຕັ້ງແຕ່ທີ່ບໍ່ເຄີຍໃສ່ສະໂລມ ບໍ່ເຄີຍບໍລິຈາກເລືອດ ບໍ່ເຄີຍແບບໃຫ້ເອົາເຂັມມາແທງຈຸບໃນເລືອດແບບດົນໆຫັ້ນນະ ກະໃສ່ສະໂລມ ເພາະວ່າຕອນນັ້ນແບບອາການເຮົາມັນແຍ່ແລ້ວຫັ້ນນະ ແບບມັນ ອີ່ຫຍັງ ຊິວ່າຈັ່ງໃດນີ້ ເຮົາກິນນ້ຳບໍ່ໄດ້ ເຮົາບໍ່ໄດ້ກິນເຂົ້າ ເຮົາກິນນ້ຳບໍ່ໄດ້ ແບບມັນໜ້າກະຊີດໄປໝົດເລີຍນະ ອາຈານເພິ່ນກໍວ່າ ໂອ້ ໜ້າຊີດແຮງ ທ່ານໝໍເພິ່ນກໍເລີຍໃສ່ສະໂລມໃຫ້ ເພື່ອແບບບໍ່ໃຫ້ເຮົາຊັອກຫັ້ນນະ ເພາະເພິ່ນກໍບໍ່ຮູ້ເນາະ ເພິ່ນກໍບໍ່ໄດ້ຕ້ອງຖ້າຄົນກວດເລືອດອີກປະມານຊົ່ວໂມງໜຶ່ງ ກະເພິ່ນກໍບອກວ່າ ມີຄວາມສ່ຽງ ພໍດີກວດມາເນາະ ຜົນອອກມາຊົ່ວໂມງຕໍ່ມາ ເພິ່ນບອກວ່າຕ້ອງຜ່າໄສ້ຕິ່ງ ເຮົາກໍແບບ what ຜ່າໄສ້ຕິ່ງ ອີ ຕອນແລກຄິດວ່າເປັນກະເພາະທຳມະດາ ແບບເປັນເຈັບ ຄົງຊິແມ່ນເປັນໜິ້ວມັ້ງ ບໍ່ຊັ້ນກໍເຈັບອີ່ຫຍັງສັກຢ່າງ ບໍ່ໄດ້ຄິດເລີຍວ່າໄສ້ຕິ່ງ ເພາະວ່າບໍ່ໄດ້ເຈັບ ເພາະວ່າຄິດວ່າໄສ້ຕິ່ງແມ່ງມັນຕ້ອງເຈັບແບບຂ້າງຂວາເນາະ ແຕ່ທີ່ຈິງຄືມັນຜ່ານໄລຍະທີ່ຈະເຈັບຂວາມາແລ້ວ ມັນຍ້າຍເຂົ້າມາ ມັນຈະມາເປັນໄລຍະສຸດທ້າຍທີ່ມັນມາເຈັບຢູ່ທາງກາງທ້ອງແລ້ວຫັ້ນນະ ຄືມັນຈະແຕກແລ້ວ ກະບໍ່ໄດ້ອັນນັ້ນເນາະ ກະບໍ່ໄດ້ອັນນັ້ນ ຊິວ່າຈັ່ງໃດ ບໍ່ໄດ້ຜ່າໄປທຳອິດ ໂຮງໝໍທຳອິດ ບໍ່ມີຕຽງນອນ ເພິ່ນຜ່າໃຫ້ບໍ່ໄດ້ ເພາະວ່າຖ້າຜ່າອອກມາແລ້ວກໍບໍ່ມີບ່ອນພັກຟື້ນຫັ້ນນະ ເພິ່ນເລີຍແບບແນະນຳໃຫ້ຍ້າຍໄປອີກໂຮງໝໍໜຶ່ງທີ່ໃຫຍ່ກວ່າ ໄອເຮົາກະຊິຕາຍແລ້ວ ກູນະຊິຕາຍແລ້ວ ໂອ້ຍ ບໍ່ໄຫວ. ທ່ານໝໍເພິ່ນບອກວ່າ ບາງທີອາດຊິຜ່າຕັດມື້ອື່ນ. ພໍດີ ໂອເຄ ຍ້າຍໄປໂຮງໝໍທີສອງ ໂຮງໝໍທີສອງ ມາຮອດໂຮງໝໍທີສອງປະມານ 8 ໂມງ 8 ໂມງກາງຄືນ. ທ່ານໝໍເພິ່ນຍ່າງມາຈັບ ກະຖ້າຄິວຢູ່ເດ້ ແບບມາຮອດຕັ້ງແຕ່ 7 ໂມງ ຖ້າຄິວປະມານຊົ່ວໂມງໜຶ່ງ ເພື່ອທ່ານໝໍເພິ່ນຊິມາຫາເຮົານະ. ຖ້າສົມມຸດວ່າຕາຍກໍຄືຕາຍໄດ້ແລ້ວ ຖ້າສົມມຸດຊິຕາຍກໍຄືຕາຍໄປເລີຍຕອນນັ້ນ. ແລ້ວເພິ່ນກໍມາ ເພິ່ນກໍຈັບຄຳເບິ່ງເຈັບບ່ອນໃດ ເພິ່ນກໍເວົ້າ ເພິ່ນກໍເບິ່ງຜົນກວດເລືອດ ເພິ່ນກໍວ່າ ຜ່າຄືນນີ້ເລີຍ ດ່ວນສຸກເສີນ ຊິບໍ່ລອດແລ້ວຫັ້ນນະ ມັນໂຄມ່າແລ້ວ. ໄອ້ເຮົາກໍເມື່ອຍແລ້ວ ໂອເຄ ຊິຜ່າກໍຜ່າເຖາະ ກູບໍ່ໄຫວແລ້ວ ກູເຈັບ. ອັນນີ້ກໍຢ້ານຢູ່ເດ້ ບໍ່ເຄີຍແບບ ບໍ່ເຄີຍເລີຍ ບໍ່ເຄີຍ ຄືເຮົາບອກເລີຍ ບໍ່ເຄີຍເຂົ້າໂຮງໝໍມາກ່ອນ ຕ້ອງມາແບບຄັ້ງແລກກໍຄືແບບເຈີນອກປະເທດ ເຈີຜ່າຕັດ ຢ້ຽມ. ຫຼັງຈາກທີ່ຜ່າຕັດແລ້ວກໍນອນພັກຟື້ນທົ່ວໄປທຳມະດາ ແຕ່ເລື່ອງມັນບໍ່ຈົບ. ເກີດ ຫຼັງຈາກທີ່ນອນພັກຟື້ນປະມານເກືອບໆອາທິດປາຍ ກັບໄປກວດຢູ່ໂຮງໝໍອີກເທື່ອໜຶ່ງ ກໍຮູ້ສຶກບໍ່ສະບາຍແຫຼະ ກໍແບບ ກໍຮູ້ສຶກວ່າຫຼັງຈາກທີ່ກັບມາຈາກໂຮງໝໍແລ້ວຫັ້ນນະ ກໍຮູ້ສຶກວ່າຍັງເຈັບທ້ອງຢູ່ນະ ຍັງເຈັບບາດຢູ່ ບໍ່ແມ່ນເຈັບບາດ ແມ່ນເຈັບຢູ່ທາງໃນທ້ອງ ເຈັບໃນແບບທ້ອງຫັ້ນນະ ກິນເຂົ້າກໍບໍ່ໄດ້ທຳມະ ແບບບໍ່ປົກກະຕິຫັ້ນນະ ບໍ່ຄືຕອນທີ່ຢູ່ໂຮງໝໍ ບໍ່ຄືຕອນທີ່ພັກຟື້ນຢູ່ໂຮງໝໍ. ແລ້ວຫຼັງຈາກນັ້ນກໍໄປກວດອີກເທື່ອໜຶ່ງ ເພາະທ່ານໝໍເພິ່ນນັດກວດອີກບາດໜຶ່ງ ແບບຣີເຊັກວ່າເປັນແນວໃດ. ເພິ່ນກໍເຫັນຄ່າຂອງເລືອດຫັ້ນນະ ເພິ່ນກວດເລືອດມາ ຄ່າເມັດເລືອດຂາວມັນຂຶ້ນ ແລ້ວເພິ່ນກໍເລີຍວ່າ ໂອເຄ ໄປຊີທີສະແກນ ກໍເລີຍເຫັນໜອງ ແບບເປັນໜອງ ແບບເປັນຝີຫັ້ນນະ ເປັນຝີໃນຊ່ວງທ້ອງ ແບບເກີດຈາກການຕິດເຊື້ອ. ທ່ານໝໍເພິ່ນກໍບໍ່ແນ່ໃຈວ່າຕິດເຊື້ອຍ້ອນຫຍັງ ຍ້ອນແບບ ອັນນີ້ກໍພະຍາຍາມຫຍັງກໍເຮັດປະຕິບັດຕາມໝໍເພິ່ນບອກຫັ້ນນະ ເພິ່ນກໍບໍ່ຮູ້ ທ່ານໝໍເພິ່ນກໍບໍ່ຮູ້ວ່າເປັນຫຍັງຄືຕິດ ເຮົາກໍບໍ່ຮູ້ວ່າເປັນຫຍັງຄືຕິດ ກໍເລີຍແບບ ໂອເຄ ຜ່າຕັດອີກເທື່ອໜຶ່ງ ແຕ່ວ່າແບບມັນຄືເອົາໜອງອອກ ກໍຄືໄດ້ຜ່າຕັດສອງເທື່ອ ໃນມາຍີ່ປຸ່ນເທື່ອດຽວ ເຂົ້າໂຮງໝໍສອງເທື່ອ ຜ່າຕັດສອງເທື່ອ. ຄັ້ງນີ້ແບບເທື່ອທີສອງນີ້ຄືຢູ່ໂຮງໝໍຍາວ 10 ມື້ ແບບນອນ 10 ມື້ເລີຍ ບໍ່ໄດ້ໄປໃສ ຢູ່ນີ້ ໂຮງໝໍເພິ່ນມາກວດເບິ່ງ ມາຖາມ ມາກວດເບິ່ງ ເພາະວ່າແບບຄ້າຍໆວ່າເປັນຕິດເຊື້ອແບັກທີເຣຍຫັ້ນນະ ເພິ່ນກໍບໍ່ແນ່ໃຈວ່າເຊື້ອແບັກທີເຣຍນີ້ມັນມີຢູ່ໃນໂຕເຮົາຢູ່ແລ້ວຫຼືບໍ່ ຫຼືວ່າເຮົາຫາກໍມາຕິດຢູ່ຍີ່ປຸ່ນ ເພິ່ນກໍຢ້ານເຮົາແບບແຜ່ເຊື້ອຫັ້ນນະ ກໍເລີຍແບບ ໂອເຄ ກໍຕ້ອງຢູ່ແບບທຳ ຊິໄປໃສ ສົມມຸດທຸກຄັ້ງທີ່ເຂົ້າຫ້ອງນ້ຳ ຕ້ອງບອກທ່ານໝໍເພິ່ນ ຕ້ອງບອກພະຍາບານເພິ່ນມາໃຊ້ແອລກໍຮໍເຊັດ ຫຼືວ່າພວກເວລາເຮົາເຂົ້າຫ້ອງນ້ຳຫັ້ນນະ ແລ້ວກໍແຍກອຸປະກອນທີ່ໃຊ້ກວດເຮົາຕ່າງຫາກ ແບບມາແປະ ມາວາງແມະໄວ້ໃນຂ້າງຕຽງເຮົາເລີຍ ແບບໃຊ້ຮ່ວມກັບຄົນອື່ນບໍ່ໄດ້ ຄືແບບຕອນນັ້ນຮູ້ສຶກແບບ ໂອເຄ ກູເປັນໂລກຕິດຕໍ່ເหี้ຍຫຍັງວະ ແບບ ໂອ້ຍ ໂອເຄ ແລ້ວກໍຜ່ານໄປ. ຫຼັງຈາກນັ້ນ ນີ້ແຫຼະ ກໍປະມານນີ້ ທີ່ແບບພີກໆ ໃນນັ້ນນະ. ຫຼັງຈາກນັ້ນກໍເດີນທາງເດືອນ 1 ເນາະ ກໍເປັນເວລາພັກໂຮງຮຽນ ກໍບໍ່ໄດ້ໄປໃສ ແທນທີ່ວ່າຊິໄດ້ໄປແບບໄປສະຫຼອງປີໃໝ່ ໄປທ່ຽວ ໄປນັ້ນໄປນີ້ ກໍແນ່ນອນຢູ່ບ້ານແທນ ເພາະວ່າອາຈານເພິ່ນບອກວ່າຫ້າມອອກໄປໃສ ໃຫ້ຢູ່ແຕ່ໃນເຮືອນ ຫ້າມອອກໄປໃສເລີຍ ເພາະວ່າຖ້າສົມມຸດອາການມັນເປັນຫຍັງຂຶ້ນມາຫັ້ນນະ ມັນບໍ່ຄຸ້ມຫັ້ນນະ ເພິ່ນກໍບອກ ໂອເຄ ເຮົາກໍ ໂອເຄ ກູກໍບໍ່ຢາກໄປໃສແລ້ວແຫຼະ. ແມ່ງໂຮງໝໍ 10 ມື້ນີ້ແບບ ໂອ້ໂຕ ບໍ່ໄດ້ເຮັດຫຍັງເລີຍ ອິນເຕີເນັດບໍ່ມີ ແບບວ່າໂທລະສັບເຮົາມັນເຊື່ອມໄວຟາຍຂອງໂຮງໝໍບໍ່ໄດ້ຫັ້ນນະ ມັນກໍເລີຍກາຍເປັນວ່າອິນເຕີເນັດບໍ່ມີ ຕອບໃຜບໍ່ໄດ້ ແທບຈະບໍ່ມີຄົນຮູ້ເລີຍ ແບບມີແຕ່ພໍ່ແມ່ ແລ້ວກໍໝູ່ທີ່ສະໜິດກັນ ແບບໝູ່ທີ່ແບບຄົນລາວນຳກັນ. ຍີ່ປຸ່ນກາຫຼາຍ ຄືມີ ນອກຈາກໝູ່ທີ່ແບບຄົນລາວທີ່ມານຳກັນ ແລ້ວກໍໝູ່ທີ່ແບບເປັນຮູມເມດຫັ້ນນະ ເຫຼືອນັ້ນກໍບໍ່ມີໃຜຮູ້ເລີຍວ່າເຮົາເຂົ້າໂຮງໝໍເທື່ອທີສອງ ແມ້ກະທັ່ງແບບຄົນທີ່ມາໂປຣແກຣມດຽວກັນກໍຍັງບອກ ເອົ້າ ໂອເຄ ມັນໄປໃສ ພັກໂຮງຮຽນ ເພາະມັນເປັນຊ່ວງພັກໂຮງຮຽນຫັ້ນນະ. ກະນັ້ນແຫຼະ ປະສົບການທີ່ແບບຢູ່ໂຮງໝໍ ລວມໆເກືອບໆເຄິ່ງເດືອນມັ້ງ ທີ່ແບບໄປນອນໂຮງໝໍຫັ້ນນະ ເຊິ່ງຄ່າໃຊ້ຈ່າຍກະໜັກເຕີບ. ຖ້າສົມມຸດວ່າ ຄືອັນນີ້ເກາະ ຖ້າສົມມຸດວ່າຄ່າໃຊ້ຈ່າຍທີ່ແບບວ່າໃນການຜ່າຕັດຫັ້ນນະ ຜ່າຕັດລວມໂຮງໝໍຢູ່ຊັ້ນຊີ້ ຄ່າຫ້ອງ ຄ່າເຊີວິດຕ່າງໆ ຖ້າບໍ່ມີປະກັນແມ່ນເຮົາຕ້ອງຈ່າຍ 1,300,000 ເຢນ. ແຕ່ວ່າແຫຼະ ໂຊກດີໄປທີ່ມີປະກັນ ກໍເລີຍໄດ້ຈ່າຍປະມານແສນ ຖ້າໄລ່ລວມແບບລວມທັງໝົດຫັ້ນນະ ປະມານເກືອບໆແສນ ນັ້ນແຫຼະ ປະມານ 190,000 ເຖິງ 100,000 ເຢນ. ກໍເລີຍແບບຫຼຸດໄປຕັ້ງ 10 ເທົ່າອະ ແບບກໍເກືອບ 10 ເທົ່ານະ ທີ່ຫຼຸດມານະ ແບບ ໂອ້ ໂອເຄ ກູສະບາຍໃຈຫັ້ນນະ. ແຕ່ວ່າກໍຕ້ອງປະຢັດ ແບບຫຼັງຈາກທີ່ແບບກະວ່າຊິໂຮມເງິນຊື້ເຄື່ອງຕອນຊິກັບໄປ ກໍຕ້ອງ ຄືວ່າຄົງຊິບໍ່ໄດ້ຊື້ອີກແລ້ວແຫຼະ ກໍຄົງຊິແບບ ໂອເຄ ໂຮມເງິນ ຕ້ອງປະຢັດຫັ້ນນະ. ຊີວິດກໍຄ່ອນຂ້າງຈະ ກໍເປັນການເດີນທາງ ຊິວ່າຈັ່ງໃດ ເປັນການຜະຈົນໄພຄັ້ງໜຶ່ງຫັ້ນນະ ທີ່ແບບເກືອບວ່າ ໄດ້ວ່າເກືອບທຸກລົດຊາດຂອງການເດີນທາງຫັ້ນນະ. ມາຍີ່ປຸ່ນຄັ້ງແລກ ເຂົ້າໂຮງໝໍ ພາຍຸ ນອກຈາກຮຽນໜັງສື ນອກຈາກແບບປະສົບການອື່ນໆ ກໍມີຫຼາຍໆດ້ານເນາະ. ເຊິ່ງວິດີໂອນີ້ກໍຖືວ່າຍາວເຕີບຫັ້ນນະ. ດຽວເຮົາຊິມາເລົ່າປະສົບການຕໍ່ໄປ ອາດຈະແມ່ນແບບກ່ຽວກັບການຮຽນ ການນັ້ນ ແຕ່ວ່າອາດຈະເອົາລົງໃນຄລິບວິດີໂອໜ້າເນາະ. ຕອນນີ້ກະຂໍຈົບວິດີໂອເທົ່ານີ້ກ່ອນ ເພາະວ່າມັນຍາວແຮງເລີຍ ຖ້າລວມຕັດກັນອາດຊິປະມານເກືອບໆ 27 28 ນາທີພຸ້ນແຫຼະ. ເພາະສະນັ້ນ ໄວ້ເຈີກັນໃໝ່ວິດີໂອໜ້າ ອາດຊິເປັນແບບ EP 2 ເນາະ. ໄປກັນ ບາຍບາຍ.